1 ລ້ານກີບ ພໍດີສາມຄົນກໍ 3 ລ້ານເນາະ. ອ່ະ ມີແຕ່ວ່າໃຫ້ບ່າວຕູນຈັດການເດີ ເຫຼືອ 1,624,000 ກີບ ກໍຊິມອບໃຫ້ບ່າວໂກ້ ໃຫ້ບ່າວໂກ້ຈັດການ ເພາະວ່າແມ່ເພິ່ນກໍແຊັດຫາແມ່ນບໍ່? ໂດຍ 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 ແຕ່ວ່າບ່າວໂກ້ລະຮູ້ແລ້ວວ່າຈັດການແນວໃດ ກໍຊິມອບໃຫ້ເລີຍ ແຕ່ວ່າເຮົາກໍບໍ່ຮູ້ລາຍລະອຽດ. ໂດຍ ໂດຍ ເອົາ ແຕ່ວ່າໄປຈັດການຖ່າຍຄລິບໃຫ້ລະອຽດເດີ. ໂດຍ ມາ ດຽວຊິຖ່າຍຮູບເດີ ໜຶ່ງ ສອງ ໂອເຄ ມີແຕ່ວ່າໃຫ້ອ້າຍນັບກ່ອນ ນັບເບິ່ງກ່ອນ ຢ້ານວ່າບໍ່ຄົບ. ຖາມບ່າວຕູນ ເປັນຫຍັງຄືບໍ່ໃຫ້ມື້ວານ? ເພາະວ່າເຮົາໃຫ້ບ່າວຕູນອະທິບາຍກ່ອນພີ່ນ້ອງເນາະ. ມື້ວານນີ້ ເພາະວ່າເຮົາກະໄດ້ປຶກສານຳທີມງານອ້າຍຊ່າງແລ້ວວ່າ ຄັນຊິໃຫ້ມື້ວານນີ້ເລີຍມັນສະດວກບໍ່? ທາງອ້າຍຊ່າງເພິ່ນກະວ່າມັນບໍ່ຢາກສະດວກແດ່. ໜຶ່ງກະຄືນ້ອງເດີມກະໂຕຄົນດຽວເນາະ ເຮັດວຽກໂຕຄົນດຽວ ໃຫ້ເດັກນ້ອຍອີກ ມັນຊິສັບສົນ ຊິເອີ້ນນ້ອງເດີມມານັ່ງຈັ່ງຊີ້ແຫຼະ ກະອີ່ຕົນລາວໄປນັ້ນມາພີ້. ສອງກະທີມງານຊ່າງເຮົາກະຢາກເມົາໆແດ່ໜ້ອຍໜຶ່ງຫັ້ນນະ ຢ້ານວ່າເວລາເວົ້າເວລາຫຍັງໃນກອງອີ່ຫຍັງກະບໍ່ຢາກຄັກ ກະເລີຍນັດມື້ນີ້ ມື້ນີ້ເພາະວ່າບໍ່ໄດ້ເມົາ ເວລາເວົ້າອີ່ຫຍັງກະຢາກໂອເຄຫັ້ນນະ ກະປະມານນັ້ນ. ໄດ້ຖ່າຍບ່ອນນີ້ ແຕ່ວ່າມັນປຽກຫັ້ນນະ ມັນປຽກ ອ້າຍຕຽງວ່າໃຫ້ແກ້ໄຂໄດ້ບໍ່? ອ້າຍແດງລະກະວ່າ ໂອເຄ ໄດ້ຢູ່. ເຮົາກະເລີຍຍັງບໍ່ທັນເອົາເງິນໃຫ້ບັດນີ້ ແມ່ນ ເພາະວ່າເຮົາເຄີຍສັນຍາວ່າເຮົາຕ້ອງລະອຽດກ່ອນ ເຮົາຈຶ່ງເອົາເງິນໃຫ້ນະ ໃຫ້ລະອຽດກ່ອນ ໃຫ້ແປງກ່ອນຈຶ່ງເອົາເງິນໃຫ້. ແຕ່ວ່າຜູ້ໃຫຍ່ໃຈດີເຈົ້າຂອງເງິນເພິ່ນກະວ່າໃຫ້ເລີຍ ເຮົາກະຂັດໃຈເພິ່ນບໍ່ໄດ້ເນາະ. ຂອບບຸນຂອບຄຸນເດີ ໃຫຍ່ໃຈບຸນແມ່ ແມ່ໃໝ່ພໍ່ເອັນດີ ທີ່ສົງສານເມດຕານ້ອງດື່ມນ້ອງເດັ່ນ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຢູ່ເຢັນເປັນສຸກ ສຸກກາຍສຸກໃຈ ໃຫ້ລ່ຳໃຫ້ລວຍ ໂຊກໃຫ້ມາ ໃຫ້ເຮັງໃຫ້ປັງ ນອນກໍໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນ ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໃຫ້ອາຍຸຄົງໝັ້ນຂວັນຍືນ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີແມ່ເດີ ພໍ່ເດີ ສາທຸ. ໂອເຄພີ່ນ້ອງເນາະ ຕອນນີ້ທີມງານເຮົາກະມາຢູ່ເທິງບ້ານນ້ອງເດີມຄືເກົ່າພີ່ນ້ອງເນາະ ແຕ່ວ່າອ້າຍນົງເພິ່ນກະບໍ່ໄດ້ມາພີ່ນ້ອງເນາະ ເພາະວ່າເພິ່ນລໍຖ້າອ້າຍຕຽງເນາະ. ມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ຊິເອົາເງິນຄ່າສ້າງຮອບສຸດທ້າຍພີ່ນ້ອງເນາະ ໃຫ້ສ້າງໃຫ້ສຳເລັດວ່າຊັ້ນຊະ ເພາະວ່າ FC ຫຼືວ່າຜູ້ໃຫຍ່ໃຈດີເພິ່ນກະລໍຖ້າດົນແລ້ວພີ່ນ້ອງເນາະ ເພາະວ່າມື້ວານກະບໍ່ໄດ້ມອບເນາະ. ມື້ນີ້ກໍເລີຍເຮົາກະມາແບ່ງເງິນກັນພີ່ນ້ອງເນາະ ບ່າວເຈັບກະຊິໃຫ້ຄ່າສ້າງ 4 ລ້ານ ແລ້ວກະຊິມອບໃຫ້ບ່າວຕູນ 3 ລ້ານ ໃຫ້ລາງວັນໃຫ້ຊ່າງ ແລ້ວກະເຫຼືອທີ່ນັ້ນແມ່ນມອບໃຫ້ບ່າວໂກ້ພີ່ນ້ອງເນາະ. ປະມານນີ້ພີ່ນ້ອງ ມີແຕ່ວ່າບ່າວເຈັບຊິມອບໃຫ້ທີມງານເຮົາເລີຍວ່າເທົ່າໃດເທົ່າໃດເນາະ. ໂອເຄ ໂອເຄນະ ອ່ະ ທັກທາຍສະບາຍດີກ້ອງແດ່. ສະບາຍດີເດີ ສະບາຍດີ ໄດ້ ໄດ້ ມື້ນີ້ກະເປັນມື້ຮອດຈອດເຖິງເພິ່ນວ່າເນາະ ຕາມສັນຍາເພິ່ນວ່າ ຊັ້ນມັນດີຊະ ງ່າຍໆ ເພາະວ່າ ຫຼັງແລ້ວ ແມ່ນ ຫຼັງ ຫຼັງ ຫຼັງສຳເລັດ ຫຼັງສຳເລັດ ແມ່ນ ຫຼັງສຳເລັດ ເຮົາກໍຕ້ອງເຮັດຕາມສັນຍາ ໂດຍ ແມ່ນ ວ່າໄດ້ສັນຍາກັບອ້າຍຊ່າງບໍ່ນະ ແລ້ວກໍຜູ້ໃຫຍ່ໃຈບຸນເພິ່ນກໍສັນຍາຕາມນັ້ນ ຕາມນັ້ນ ແຕ່ວ່າມັນກໍຜິດຫຼ່ຽມໜ້ອຍໜຶ່ງ ໂດຍ ຄືບໍ່ທວງບໍ່ທັນ ໂດຍ ກໍບໍ່ວ່າກັນ ພີ່ນ້ອງເນາະ ໂດຍ ໂດຍ ມີແຕ່ວ່າບ່າວເຈັບກໍຊິເອົາເງິນໃຫ້ ໃຫ້ບ່າວຕູນກ່ອນພີ່ນ້ອງເນາະ ບ່າວຕູນກໍຊິເອົາໃຫ້ນີ້ 3 ລ້ານພີ່ນ້ອງ 3 ລ້ານ ເງິນລາງວັນໃຫ້ຊ່າງຫັ້ນແຫຼະ ນີ້ພີ່ນ້ອງເນາະ ຄົນລະ 1 ລ້ານກີບ ພໍດີສາມຄົນກໍ 3 ລ້ານເນາະ. ອ່ະ ມີແຕ່ວ່າໃຫ້ບ່າວຕູນຈັດການເດີ. ສະແດງວ່າໂຕນີ້ນີ້ ທາງທີມງານເຮົາກໍໄດ້ຈັດ ເອີ້ນວ່າຈັດສັນໜ້າທີ່ ແມ່ນ ແມ່ນ ບ່າວເຈັບນີ້ໃຫ້ເງິນ ແບ່ງໜ້າທີ່ ແບ່ງໜ້າທີ່ ບ່າວເຈັບນີ້ກໍຜູ້ໃຫ້ເງິນຄ່າສ້າງ ແມ່ນ ບ່າວຕູນກໍໃຫ້ເງິນລາງວັນແນວນັ້ນ ແມ່ນ ລ້ວກະເງິນສ່ວນທີ່ເຫຼືອ ບ່າວໂກ້ ເງິນເຫຼືອກະ ເງິນເຫຼືອ 1,624,000 ກີບ ກະຊິມອບໃຫ້ບ່າວໂກ້ ໃຫ້ບ່າວໂກ້ຈັດການ ເພາະວ່າແມ່ເພິ່ນກະແຊັດຫາແມ່ນບໍ່? ໂດຍ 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 ແຕ່ວ່າບ່າວໂກ້ລະຮູ້ແລ້ວວ່າຈັດການແນວໃດ ກະຊິມອບໃຫ້ເລີຍ ແຕ່ວ່າເຮົາກະບໍ່ຮູ້ລາຍລະອຽດ ໂດຍ ໂດຍ ເອົາ ແຕ່ວ່າໄປຈັດການຖ່າຍຄລິບໃຫ້ລະອຽດເດີ ໂດຍ ໂດຍ ນີ້ກະບ່າວເຈັບຈັດການເອງ ພີ່ນ້ອງເນາະ ໂອເຄ ມີແຕ່ວ່າເຮົາກະໄປຫາຊ່າງເລີຍ ແມ່ນ ໄປຫາຊ່າງ ເພາະວ່າຊ່າງວ່າຊັ້ນຊະ ເພາະວ່າອ້າຍເພິ່ນກະນັ່ງຖ້າຢູ່ເນາະ ແຕ່ມື້ວານ ພີ່ນ້ອງເນາະ ກະຊິບອກເຫດຜົນເປັນຫຍັງບ່າວເຈັບຄືບໍ່ຈ່າຍເງິນຄ່າຊ່າງ ເລື່ອງ ໂອເຄ ມີແຕ່ວ່າໄປຫາຊ່າງເລີຍ ພີ່ນ້ອງເນາະ ມາ ໄປ ບ່າວຕູນ ແຕ່ວ່າບ້ານນີ້ວ່າຢູ່ໃນມີສານເລີຍ ໂອເຄ ມີແຕ່ເຊີນອ້າຍຊ່າງມານີ້ກະໄດ້ ເຊີນທີມງານອ້າຍຊ່າງມາເລີຍ ມາ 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 ທັງສາມຄົນເລີຍ ໂດຍ ໂດຍ ສະບາຍດີເດີ ເຈົ້າ ສະບາຍດີ ສະບາຍດີເດີ ສະບາຍດີເດີ ທຸກຄົນເລີຍເດີ ໂດຍ ໂດຍ ສະບາຍດີເດີ ມາ ມາ ໂອເຄ ພີ່ນ້ອງ ມີແຕ່ວ່າບ່າວເຈັບຊິເອົາເງິນໃຫ້ເນາະ ມື້ວານບ່າວເຈັບກະເອົາໃຫ້ແລ້ວສ່ວນໜຶ່ງ ພີ່ນ້ອງເນາະ ແຕ່ວ່າມື້ນີ້ກະ ໂອເຄ ກ່ອນຊິໃຫ້ເງິນກະເຊີນນ້ອງເດີມ ນ້ອງເດັນເນາະ ມາ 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 ເພາະວ່າຕອນແລກຕອນຫຍັງກະມີໝົດນະ ແມ່ນໆ ເພາະວ່າເງິນເປັນເງິນຂອງນ້ອງເດີມ ນ້ອງເດັນ ມາ ນ້ອງເດັນມານັ່ງນີ້ ນ້ອງເດີມ ຍັງເຂົ້າມາກະໄດ້ ນັ່ງນີ້ເລີຍນ້ອງເດັນ ໂດຍ ສະບາຍດີນ້ອງເດີມ ນ້ອງເດັນ ສະບາຍດີ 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 ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ທັງໄທທັງລາວ ຕ່າງປະເທດ ສະບາຍດີເບິດສູ່ທຸກຄົນເດີ ສະບາຍດີ. ໂດຍ ນ້ອງເດັນທັກກ້ອງແດ່ໜ້ອຍໜຶ່ງ. ສະບາຍດີ FC ເບິດສູ່ຜູ້ສູ່ຄົນ. ອ້າວ ຄືວ່າແຕ່ງໂຕແບບນີ້ ເຮັດວຽກບໍ່? ເຮັດວຽກບໍ່? ໂອ້ ດຸ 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 ດຸຄືເກົ່າ ພີ່ນ້ອງເນາະ. ໂອເຄ ມາຕໍ່ກັນ ມາຕໍ່ ເງິນນີ້ບ່າວເຈັບຊິເອົາໃຫ້ 4 ລ້ານຄ່າຊ່າງ ເພາະວ່າງວດສຸດທ້າຍແມ່ນບໍ່ ຕາມຄຳສັນຍາ. ແຕ່ວ່າບ່າວເຈັບຊິໃຫ້ເຕັມເລີຍພີ່ນ້ອງ ແຕ່ວ່າມື້ວານກະບ່າວເຈັບໄດ້ໃຫ້ສ່ວນໜຶ່ງ ແມ່ນ ແຕ່ວ່າຈັກໜ້ອຍຈັ່ງຫັກເອົາກະໄດ້ ອ້າຍເນາະ ເພື່ອວ່າຢ້ານວ່າມັນສັບສົນ. ແມ່ນ ກະ FC ຂ້ອງໃຈຫຼາຍໆຄົນ ເຂົາວ່າບ່າວເຈັບຄືບໍ່ຈ່າຍເງິນຈັກເທື່ອ ເພາະວ່າຊ່າງເພິ່ນກະເຮັດແລ້ວເນາະ. ແມ່ນ ແຕ່ວ່າບ່າວເຈັບຊິລອງຖາມບ່າວຕູນ ເປັນຫຍັງຄືບໍ່ໃຫ້ມື້ວານ ເພາະວ່າເຮົາໃຫ້ບ່າວຕູນອະທິບາຍກ່ອນພີ່ນ້ອງເນາະ. ມື້ວານນີ້ນະ ເພາະວ່າເຮົາກະໄດ້ປຶກສານຳທີມງານອ້າຍຊ່າງແລ້ວວ່າ ຄັນຊິໃຫ້ມື້ວານນີ້ເລີຍມັນສະດວກບໍ່? ທາງອ້າຍຊ່າງເພິ່ນກະວ່າມັນບໍ່ຢາກສະດວກແດ່. ໜຶ່ງກະຄືນ້ອງເດີມກະໂຕຄົນດຽວເນາະ ເຮັດວຽກໂຕຄົນດຽວ ໃຫ້ເດັກນ້ອຍອີກ ມັນຊິສັບສົນ ຊິເອີ້ນນ້ອງເດີມມານັ່ງຈັ່ງຊີ້ແຫຼະ ກະອີ່ຕົນລາວໄປນັ້ນມາພີ້. ສອງກະທີມງານຊ່າງເຮົາກະຢາກເມົາໆແດ່ໜ້ອຍໜຶ່ງຫັ້ນນະ ຢ້ານວ່າເວລາເວົ້າເວລາຫຍັງໃນກອງກະຫຍັງກະບໍ່ຢາກຄັກ ກະເລີຍນັດມື້ນີ້ ມື້ນີ້ເພາະວ່າບໍ່ໄດ້ເມົາ ເວລາເວົ້າອີ່ຫຍັງກະຢາກໂອເຄຫັ້ນນະ ກະປະມານນັ້ນ. ໂອເຄ ກະມີແຕ່ວ່າບ່າວເຈັບກະຊິມອບເງິນນີ້ເນາະ ແຕ່ວ່າກ່ອນຊິມອບ ມີຄຳໜຶ່ງບ່າວເຈັບຢາກເວົ້າໃຫ້ FC ເຂົ້າໃຈ ເພາະວ່າທຳອິດນີ້ເຮົາ ກ່ອນເຮົາຊິຈ່າຍເງິນລອບສຸດທ້າຍ ເຮົາກະໄດ້ສັນຍາກັບ FC ວ່າຊ່າງຕ້ອງເຮັດລະອຽດ ແມ່ນ ລະອຽດແລ້ວເຮົາກະຕວດສອບຮຽບຮ້ອຍ ເຮົາຈຶ່ງມອບເງິນ. ແມ່ນ ແຕ່ວ່າມື້ວານນີ້ກະຊິມອບ ແຕ່ວ່າອ້າຍຕຽງລາວໄດ້ຖ່າຍບ່ອນນີ້ ແຕ່ວ່າມັນປຽກຫັ້ນນະ ມັນປຽກ ອ້າຍຕຽງວ່າໃຫ້ແກ້ໄຂໄດ້ບໍ່? ອ້າຍແດງລາວກະວ່າ ໂອເຄ ໄດ້ຢູ່ ເຮົາກະເລີຍຍັງບໍ່ທັນເອົາເງິນໃຫ້ບັດນີ້. ແມ່ນ ເພາະວ່າເຮົາເຄີຍສັນຍາວ່າເຮົາຕ້ອງລະອຽດກ່ອນ ເຮົາຈຶ່ງເອົາເງິນໃຫ້ນະ ໃຫ້ລະອຽດກ່ອນ ໃຫ້ແປງກ່ອນຈຶ່ງເອົາເງິນໃຫ້. ແຕ່ວ່າຜູ້ໃຫຍ່ໃຈດີເຈົ້າຂອງເງິນເພິ່ນກະວ່າໃຫ້ເລີຍ ເຮົາກະຂັດໃຈເພິ່ນບໍ່ໄດ້ເນາະ ເຮົາກະເລີຍມອບເງິນນີ້ໄວ້ ກະປະມານນີ້. ຢາກໃຫ້ FC ເຂົ້າໃຈ. ໂອເຄ ພີ່ນ້ອງເນາະ ເງິນລວມທີ່ແມ່ໄມ້ ແລ້ວກະພໍ່ເອັດດີເພິ່ນໂອນເງິນມາໃຫ້ເນາະ ກະປະມານ ຄັ້ງນີ້ກະປະມານ 8,624,000 ກີບເນາະ. ບ່າວເຈັບກະມອບໃຫ້ຄ່າຊ່າງ 4 ລ້ານ ແລ້ວກະມອບໃຫ້ບ່າວຕູນ ນະ 3 ລ້ານ ກະຍັງເຫຼືອ 1,624,000 ມອບໃຫ້ບ່າວໂກ້ເນາະ ປະມານນີ້ພີ່ນ້ອງເນາະ. ເງິນກະ ເງິນຊຸມນີ້ ຕົວຢ່າງວ່າບວກເຂົ້າກັນກະເທົ່າກັບອັນນີ້ ໂດຍປະມານນີ້ພີ່ນ້ອງເນາະ. ກະປະມານນີ້ ມີແຕ່ວ່າເຮົາຊິມອບໃຫ້ນ້ອງເດີມກ່ອນ. ມອບໃຫ້ນ້ອງເດີມ ຖ່າຍຮູບຖ່າຍ ໂດຍ ໂດຍ ໃຫ້ນ້ອງເດີມ ແລ້ວກະນ້ອງເດີມກະມອບໃຫ້ອ້າຍແດງເພິ່ນ. ຊິຈັບກ້ອງໃຫ້. ໂດຍ ບໍ່ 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 ບໍ່. ນ້ອງເດີມມອບໃຫ້ປະຕູນ. ແລ້ວເຮົານັບກ່ອນບໍ່? ດຽວໃຫ້ຊ່າງເພິ່ນນັບ. ໃຫ້ຊ່າງເພິ່ນນັບເລີຍເນາະ. ໂດຍ ໂດຍ. ຈັບ ດຽວມອບໃຫ້ອ້າຍຊ່າງ. ມອບ ດຽວຊິຖ່າຍຮູບເດີ ໜຶ່ງ ສອງ ໂອເຄ ມີແຕ່ວ່າໃຫ້ອ້າຍນັບກ່ອນ. ນັບເບິ່ງກ່ອນ. ຢ້ານວ່າບໍ່ຄົບ. ຢ້ານວ່າບໍ່ຄົບພັນກີບ. ທຳອິດກະວ່າຊິບໍ່ໃຫ້ ຕາມບ່າວເຈັບຄິດວ່ານະ ແຕ່ວ່າຜູ້ໃຫຍ່ກະວ່າຄືຍາກແທ້ ໃຫ້ເງິນຄືຍາກ ກະມັນບໍ່ຍາກ. ມື້ວານຄັນຢາກມອບກະມອບເລີຍ ແຕ່ວ່າເຮົາກະຢາກເຮັດໃຫ້ມັນຊັດເຈນ ເງິນກີບໜຶ່ງສອງກີບ ເຮົາກະຢາກໃຫ້ມັນຄຸນຄ່ານະ ຢາກໃຫ້ມັນລະອຽດ ເພາະວ່າອ້າຍຕຽງເພິ່ນໄດ້ຖ່າຍວ່າ ເອົ້າ ຄືປຽກເບິ່ງນີ້ ແບບນັ້ນ ກະຢາກໃຫ້ແປງ ແລ້ວຈຶ່ງໃຫ້ເງິນນຳຫຼັງ ຕາມທີ່ເຮົາເວົ້າ. ແຕ່ວ່າມື້ນີ້ກະເທີນ ຜູ້ໃຫຍ່ໃຈດີບອກໃຫ້ມອບເລີຍ ເຮົາກະ ເອົ້າ ຂັດໃຈບໍ່ໄດ້ກະເລີຍມອບເນາະ ປະມານນີ້ພີ່ນ້ອງ. ໂອເຄ ຄົບເນາະ. ຄົບ. ຫ້າມເລີກເດີ. ມີແຕ່ວ່າໃຫ້ນ້ອງເດີມຂອບອົກຂອບໃຈ ແລ້ວກະຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ທາງແມ່ໃໝ່ ແລ້ວກະພໍ່ແອນດີ້ ທີ່ນີ້ແຫຼະ ໃຫ້ຄ່າຊ່າງສະໜັບສະໜູນທຸກຢ່າງ ໃຫ້ນ້ອງພະນົມມື ຂອບອົກຂອບໃຈ ແລ້ວກະຂອບບຸນຂອບຄຸນແມ່ເພິ່ນກັບພໍ່. ຂອບບຸນຂອບຄຸນເດີ ໃຫຍ່ໃຈບຸນແມ່ໃໝ່ ພໍ່ແອນດີ້ ທີ່ສົງສານເມດຕານ້ອງເດີມ ນ້ອງເດັ່ນ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຢູ່ເຢັນເປັນສຸກ ສຸກກາຍສຸກໃຈ ໃຫ້ລ່ຳໃຫ້ລວຍ ໂຊກໃຫ້ມາ ໃຫ້ເຮັງໃຫ້ປັງ ນອນກໍໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນ ເຮັດວຽກອັນໃດກໍຂໍໃຫ້ປະສົບຄວາມສຳເລັດ ໃຫ້ອາຍຸຄົງໝັ້ນຂວັນຍືນ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີແມ່ເດີພໍ່ເດີ ສາທຸ. ຕໍ່ນ້ອງເດັ່ນ ໜຶ່ງ. ຂອບຄຸນ ຂອບບຸນຂອບຄຸນຫຼາຍໆເດີ ທາງແມ່ໃໝ່ແອນດີ້ ແມ່ໃໝ່ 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 ແລ້ວກໍພໍ່ແອນດີ້ ຂໍໃຫ້ພໍ່ ແລະ ແມ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ໃຫ້ສົມດັ່ງປາດຖະໜາ ໃຫ້ລ່ຳໆລວຍໆ ເຮັງໆປັງໆ ບໍ່ວ່າຊິເຮັດວຽກການງານອັນໃດກໍຂໍໃຫ້ປະສົບຄວາມສຳເລັດ ຂໍໃຫ້ແມ່ຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ສາທຸ. ໂອເຄ ນ້ອງເນາະ ການມອບເງິນກະເປັນທີ່ຮຽບຮ້ອຍເນາະ. ຢາກຖາມເລື່ອງອ້າຍຊ່າງມື້ນີ້ ຊິແປງບໍ່ ມື້ໃດ ວ່າຕາມທີ່ອ້າຍຕຽງລາວເວົ້າມື້ນັ້ນ ເຮົາກໍບໍ່ຮູ້ ແຕ່ວ່າອ້າຍຕຽງລາວວ່າ ໂຫ້ຍ ຄືເປັນຈັ່ງຊີ້ນະ ກໍເລີຍອ້າຍຊ່າງເພິ່ນກໍຮັບວ່າກໍແປງ ວ່າມັນຜ່ານ ທາງນີ້ນີ້ບໍ່ວ່າຫຍັງ ທາງນີ້ນີ້ມັນຊິປຽກສ່ຳໃດກໍຢ່ານະ ທາງນີ້ນະ ມັນໜ້າທີ່ແລ້ວ. ແຕ່ວ່າທາງນີ້ນີ້ ອ້າຍຄິດວ່າຈັ່ງໃດ ຕາມທີ່ອ້າຍຄິດ? ກໍໄດ້ແປງຫັ້ນແຫຼະ ເຮົາກໍໄດ້ ເຮົາເຮັດມັນບໍ່ລະອຽດ ເຮົາຮັບຜິດຊອບ. ໂດຍ ເນາະ ເພາະວ່າເຮົາກໍຢາກເຮັດໃຫ້ມັນດີແຫຼະ ແຕ່ວ່າມັນກໍມີໝ່ອງມັນຮົ່ວຄືຈັ່ງຊີ້ ເຮົາກໍຮັບຜິດຊອບແປງ. ມື້ວານມັນກໍແຮງອີ່ຫຼີ ມື້ວານ ຄັນຕົກສ່ຳນີ້ນີ້ບໍ່ເປັນຫຍັງ ຍອມຮັບ ມື້ວານຄືເຫັນໃນຄລິບອ້າຍຕຽງນີ້ ຈົນບໍ່ເຫັນແວ່ນລົດເລີຍ ທີ່ລົດມື້ວານ. ແຕ່ວ່າຝົນຕົກສ່ຳນີ້ນີ້ບໍ່ເປັນຫຍັງພີ່ນ້ອງ ນີ້ແຮງເຕີບພີ່ນ້ອງ ນີ້ສ່ຳນີ້ບໍ່ເປັນຫຍັງ ມື້ວານເກີນພີ່ນ້ອງ. ແຕ່ວ່າອ້າຍຊ່າງເພິ່ນກໍວ່າຊິແປງ ແປງມື້ນີ້ເລີຍ ມື້ນີ້ເລີຍບໍ່? ຄົນ 6 ເດືອນ ອ້າຍຊິແປງມື້ນີ້ເລີຍ. ໂດຍ ທຳອິດກໍບໍ່ເຈັບວ່າບໍ່ທັນເອົາເງິນໃຫ້ ເພາະວ່າໃຫ້ອ້າຍເພິ່ນແປງກ່ອນເນາະ ແຕ່ວ່າຜູ້ໃຫຍ່ໃຈດີເພິ່ນກໍເປັນຕົ້ນສ້າງແດ່ ແມ່ເພິ່ນກໍບອກໃຫ້ມອບໃຫ້ເລີຍ ບໍ່ເຈັບ ເພາະວ່າເພິ່ນກໍຢາກໃຊ້ເງິນແດ່ ບໍ່ເຈັບກໍເລີຍຈຳເປັນ ມອບກໍມອບຊະ. ທີ່ຈິງແລ້ວບໍ່ເຈັບກໍບໍ່ຢາກມອບແຫຼະພີ່ນ້ອງ ແຕ່ວ່າເຮັດຈັ່ງໃດໄດ້ ຜູ້ໃຫຍ່ໃຈດີເພິ່ນສັ່ງມາ ເຮົາກໍຈຳເປັນຕ້ອງເຮັດເນາະ. ກໍປະມານນີ້ພີ່ນ້ອງເນາະ ກໍບໍ່ຢາກໃຫ້ຄລິບມັນຍາວແດ່ເນາະ. ໂອເຄ ແຕ່ວ່າຂອບໃຈຫຼາຍໆເດີ ໂດຍ ຂອບໃຈຫຼາຍສຳລັບທຸກຢ່າງຫັ້ນແຫຼະ ເຮັດໃຫ້ນ້ອງເດີມ ຂອບໃຈຫຼາຍໆ ໂດຍ ໂດຍ ໂດຍ. ໂອເຄ ມີແຕ່ເບົາຕູນ ໃຫ້ເບົາຕູນມອບຕໍ່ບໍ່? ກໍຊິໃຫ້ອ້າຍຊ່າງເພິ່ນແປງອັນນີ້ກ່ອນ ແລ້ວກໍເປັນເງິນລາງວັນ ມັນຄືແດ່ ໃຫ້ເພິ່ນແປງແລ້ວກ່ອນ ມາຄົນອື່ນກ່ອນ ເພາະຕອນນີ້ຍັງຝົນຕົກຢູ່ ເວລາຖ່າຍຫຍັງກໍບໍ່ໄດ້ຍິນ ສຽງມັນຊັດເຈນນະ. ຄົນອື່ນກ່ອນຈັກໜ້ອຍໜຶ່ງ ແຕ່ເບົາໂກະເລີຍ ໃຫ້ເພິ່ນເລີຍ ເບົາໂກະ ເລື່ອງເງິນ ເງິນລ້ານປາຍຕິ ມອບໃຫ້ນ້ອງເດີມກັບນ້ອງເດັ່ນນະ ມອບບໍ່? ແມ່ນ ມື້ໃດຄິດວ່າ ມື້ນີ້ບໍ່? ມື້ນີ້ແຫຼະ ເຈົ້າມາມື້ນີ້ກໍມອບໃຫ້ມື້ນີ້ເລີຍ ເຊົາຝົນຕົກພຸ້ນແຫຼະ ຢ້ານສຽງບໍ່ໄດ້ຍິນນະ ເພາະວ່າມັນຝົນຕົກເດ້ ສຽງບໍ່ແຮງນະ ວ່າຈັ່ງຊັ້ນເດ້ ເພາະວ່າແມ່ໄມ້ເພິ່ນກໍວ່າ ຊື້ເຄື່ອງໃຫ້ນ້ອງເດີມ ແຕ່ວ່າເຮົາມາມອບຢູ່ນີ້ ກໍເລີຍມອບໃຫ້ນ້ອງໄປຊື້ເອງຊະເນາະ. ໂດຍ ມັນລຳບາກເນາະ. ລຳບາກ ໂດຍ ໃຫ້ນ້ອງລາວຊື້ເອງຊະຢູ່ ລາວຢາກໄດ້ຫຍັງນະ ລາວກໍຊື້ນະ ຖ້າລາວຢາກໄດ້ຫຍັງໃຫ້ລາວຊື້ ຈົນວ່າເຮົາຊື້ບໍ່ຖືກອົກຖືກໃຈລາວເດ້ ມັນຊິຍາກ ໄປໃຫ້ນ້ອງເດີມກັບນ້ອງເດັ່ນໄປຊື້ເອງຊະເຄື່ອງເນາະ ຈັ່ງຊັ້ນແຫຼະ. ໂອເຄ ໂອເຄ ພີ່ນ້ອງເນາະ ຖືວ່າສົມຄວນພີ່ນ້ອງເນາະ 10 ປາຍນາທີແລ້ວພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີ ແມ່ໃໝ່ ແລ້ວກໍພໍ່ເອັນດີເນາະ ທີ່ໄວ້ວາງໃຈເບົາເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ ແລະ ພໍ່ຈົ່ງມີແຕ່ຄວາມສຸກເນາະ ສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຢ່າເຈັບຢ່າຈົນ ແລະ ລ່ຳລວຍຍິ່ງໆຂຶ້ນໄປເດີ ພໍ່ເດີ ເດີແມ່ເດີເນາະ. ສາທຸເນາະ. ເອົາ ຄລິບນີ້ເບົາເຈັບຂໍໂຕຈົບຄລິບກ່ອນເນາະ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ບາຍບາຍ. ໂອເຄ.